ສະບາຍດີ ຕອນທ່ຽງຂອງວັນອາທິດເນາະ ສີທຸກຄົນ ຊ່ອງໂກອອນທົວ. ມື້ນີ້ເຮົາຊິມາທົດລອງເຄື່ອງປະດິດ ເຄື່ອງຢອດເຂົ້າເຮົາ ປະດິດເອງສົດໆ ນີ້ເລີຍ ເຄື່ອງຢອດເຂົ້ານາແຊງເນາະ. ມາທົດລອງເບິ່ງວ່າມັນຊິໄດ້ຜົນບໍ່. ເຮັດງ່າຍໆ ແບບບ້ານໆ ໄດ້ຜົນບໍ່ໄດ້ຜົນ ມາລອງກັນເບິ່ງວ່າຊິເປັນແນວໃດ. ນີ້ ໂຕນີ້ເຮົາເຮັດນ້ອຍເນາະ ເຮົາຊິເຫັນ ໜຶ່ງ ສອງ ສາມ ສີ່ ສີ່ແຖວ ເທື່ອລະສີ່ແຖວ ຫ່າງກັນຢູ່ທີ່ 20 ເຊັນ ຫຼືວ່າຄືບໜຶ່ງເນາະ ແຕ່ລະຮູ. ໂຕນີ້ອັດໃສ່ຊ່ວງປ້ອນເຂົ້າເນາະ ເອົາເຂົ້າໃສ່ແລ້ວຈັ່ງດຶງອອກ ງ່າຍໆເລີຍ ທໍ່ PVC ບ້ານໆ. ປະດິດເຮົາລົງທຶນທີ່ວ່າລົງທຶນຕ່ຳ ບໍ່ໄດ້ໃຊ້ງົບປະມານສູງ. ຊິທົດລອງກັນເບິ່ງວ່າມັນຊິໄດ້ຜົນບໍ່ເນາະ. ຜະລິດຕະພັນ ຖືວ່າເມັດກ້າເຮົາບົ່ມໄວ້ມື້ໜຶ່ງເນາະ ມື້ໜຶ່ງພໍດີ ຈະດີແທ້ຕ້ອງແມ່ນບົ່ມໄວ້ສອງມື້ເນາະ ນີ້ຫາກຳລັງອອກຂາວໆ ຖືວ່າເຮົາກັນໄວ້ ເວລາໃຫ້ມັນອອກເນາະ ຊິບໍ່ອອກຈາກຮູ ມັນຊິບໍ່ຕິດຫຼາຍ. ຫາໄປເລີຍ ທົດສອບເນາະ. ອັນນີ້ເປັນທົດລອງເບິ່ງ ເພາະວ່າເຮົາເຮັດນາກ້າບໍ່ພໍຢູ່ສອງໄຮ່ ມາລອງເບິ່ງ ນາເຮົາກະເປັ່ງນ້ຳອອກ ກຽມພື້ນທີ່ເນາະ. ມາທົດສອບຕົວຈິງກັບເຄື່ອງຢອດເຂົ້າປະດິດ. ຮູ້ສຶກວ່າຫູຢາກນ້ອຍເນາະ ຫູເຂົ້າລົງຢາກນ້ອຍໜ້ອຍໜຶ່ງ ນີ້ ແລ້ວກະສອງແຖວບໍ່ສະເໝີກັນປານໃດ. ທົດສອບເບິ່ງຄັ້ງປີແລກ ຊິໄດ້ຜົນບໍ່ເນາະ. ຫູຈັກໜ້ອຍຢູ່ນະ ຈັກຫາຈະ ຕໍ່ໄປໜ້າຈະຂະຫຍາຍຫູອອກຕື່ມໜ້ອຍໜຶ່ງ ເພາະວ່າໂຕນີ້ຈະເປັນເບີ 10 ແລ້ວຈະຫູຈັກໜ້ອຍນະ. ເຂົ້າລົງເນາະ ນີ້ເລີຍ ເຫັນບໍ່ FC ເຫັນບໍ່? ຢູ່ປະມານ ສອງ ສີ່ ຫົກ 10 ເມັດເນາະ ປະມານ 10 ເມັດຕໍ່ຂຸມ. ໂຕນີ້ເປັນເບີ 10. ສອງລໍ້ກໍບໍ່ສະເໝີກັນປານໃດ ຄັນທົດລອງໄປດັດແກ້ຕື່ມຫຼາຍຈຸດຢູ່ ລອງກັບນາຕົວເອງເນາະ ນີ້ເນາະ. ນີ້ ໃຜສົນໃຈເຄື່ອງຮຸນແຮງກໍສາມາດເອົາໄປເຮັດລອງເບິ່ງໄດ້. ຫຼຸດຕົ້ນທຶນໄປຫຼາຍພີ່ນ້ອງເອີຍ ຈ້າງຄົນກໍບໍ່ໄຫວຊ່ວງນີ້ເນາະ ເສດຖະກິດນາເຮົານ້ອຍ. ຫັນຍຸກອັນນ່າ ເຄື່ອງທັນສະໄໝເຂົ້າ ໃຊ້ຄົນກໍບໍ່ໄຫວ ເພາະວ່າຄ່າຈ້າງມື້ໜຶ່ງກໍ 170,000 ລະ. ນາ ເຮັດນາກໍບໍ່ໄດ້ພໍໃດເນາະ ສ່ຳກັບເຮັດນາໃຫ້ຜູ້ຈ້າງ. ຕ້ອງໃຊ້ເຄື່ອງທຶນແຮງຊ່ວຍ ໃນການປະຢັດຕົ້ນທຶນຂອງເຮົາ. ນີ້ ເບົາໆເນາະ ຂ້າມມາມື້ນີ້ເລີຍ. ນີ້ ອາດຈະຫ່າງໜ້ອຍໜຶ່ງເນາະ. ກ່ຽວລຸນກະຢ່າມັນເນາະ ເປັນດໍແດ່ປີແດ່ ປົດກັນເລີຍ ເພາະວ່າເຮົາດຳນາລາຄາບໍ່ພໍ ກໍເລີຍປ່ຽນຍຸກເບິ່ງ ປ່ຽນວິທີເບິ່ງການດຳນາ ແບບໃຊ້ເຄື່ອງກັບໃຊ້ຄົນ ໂຕທີ່ເໝາະສົມເນາະ. ໂຕນີ້ຄືວ່າຫຼຸດຕົ້ນທຶນການຈ້າງຄົນ ການແຮງງານຫຼາຍເຕີບພໍສົມຄວນ. ປົກກະຕິນາເຮົານີ້ຈ້າງຢູ່ 10 ຄົນເນາະ 10 ຄົນນີ້ດຳນາເບິດມື້ຄືວ່າແລ້ວ 10 ຄົນກະຕົກໄປແລ້ວ 1,700,000 ກີບ ຈ້າງປ່ອຍ ເຂດໄຊຍະບູລີເນາະ ເຂດໄຊຍະບູລີ ເມືອງໄຊຍະບູລີ. ເມືອງອື່ນແທ້ກໍບໍ່ແນ່ໃຈວ່າຄ່າຈ້າງກັນແນວໃດ. ແຕ່ເຮົາມາເຮັດນີ້ລົງທຶນຢູ່ປະມານ 200,000 ກີບ ເພາະອຸປະກອນເຮົາຫັນໃສ່ຕົວເກົ່າແດ່ ຕົວໃໝ່ແດ່ ປົນກັນໄປ. ແຕ່ເຮົາຊິເຮັດຂຶ້ນເວີຊັນໜຶ່ງເນາະ ລອງເບິ່ງໜ້າປີ ຊິລອງເບິ່ງຫຼາຍແບບ ເຮັດຍາກກວ່າເກົ່າ ເອົາສຸດຄານເລີຍບາດນີ້ເນາະ. ນີ້ຄືວ່າຂັ້ນທົດລອງ. ຢ້ານແຕ່ນົກ ບໍ່ຢ້ານຫຍັງ ເພາະນົກຫຼາຍນະແຖວນີ້. ໂອ້ຍ ເຂົາເຈົ້າກິນແຕກຍອດແລ້ວເນາະ ເຮົາຫາກະຫວ່ານ ບໍ່ເປັນຫຍັງ ກ່ຽວລຸນໄດ້ຫຼາຍ ເຫັນບໍ່ ເຮັດກ່ອນນ້ອຍໆ. ໜ້າສົງໄຮ່ ໃສ່ໂຕນີ້ ຖືວ່າໃຊ້ເວລາຢູ່ປະມານ 20 ນາທີເນາະ. ສົງໄຮ່ເຮັດຜູ້ດຽວສະບາຍ ເພີນໆ ຊິວໆ ໄປ. ນີ້ຄັ້ງແລກຂອງເຮົາຄືກັນໂຕນີ້. ຄືກັບເຮົາຍ່າງ ຍ່າງຊ້າຍ່າງໄວ ຍ່າງໄວກໍໄດ້ໃຊ້ເວລາໜ້ອຍ ຍ່າງຊ້າເຮົາກໍໃຊ້ເວລາຫຼາຍ. ໂຕນີ້ນະ ເຮົາມີນ້ຳເດ້ ເຮົາບໍ່ຢາກຍ່າງໄວເນາະ ຍ່າງໄວ ເພາະວ່າເມັດເຂົ້າເຮົາຈຸບລົງໄປມັນຊິດີ້ນ ມັນຊິສະຊະເນາະ ຊິສະອອກຈາກກັນ. ມັນຊິບໍ່ເປັນກໍ ໜ້າກໍບໍ່ສະເໝີກັນເດ້.